ສະບາຍດີ, ສຳລັບຄລິບນີ້ເນາະ ມາດາມຊິມາແນະນຳກ່ຽວກັບການເບິ່ງວ່າໂທລະສັບເຮົາທີ່ຫຼິ້ນເຟສບຸກນີ້ ມັນມີຄົນໃຊ້ງານຢູ່ໃນລະບົບໃດແດ່. ກໍຄືປຽບສະເໝືອນວ່າ ຄັນເຮົາໃຊ້ເຟສບຸກແບບຢູ່ໃນຄອມພິວເຕີບໍ ຫຼືວ່າຢູ່ໃນຊ່ອງທາງອື່ນໆ ທີ່ເຮົາຫຼິ້ນຢູ່ໃນເບຣົາເຊີໃດ ຫຼືວ່າໂທລະສັບໜ່ວຍໃດ ຫຼືວ່າກັນການແຮັກທີ່ວ່າເຂົາແຮັກຂໍ້ມູນເຮົາ. ກ່ອນອື່ນໝົດ ເຮົາກໍເຂົ້າໄປແອັບພລິເຄຊັນເຟສບຸກເນາະ. ຫຼັງຈາກນັ້ນເຮົາມາເລືອກຢູ່ໃນປຸ່ມສາມຕົວນີ້ ແລ້ວເລື່ອນມາໃສ່ການຕັ້ງຄ່າຄວາມເປັນສ່ວນໂຕ, ການຕັ້ງຄ່າ. ຫຼັງຈາກນັ້ນເຮົາເຂົ້າໄປທີ່ການຕັ້ງຄ່າຄວາມປອດໄພ ແລະ ການເຂົ້າສູ່ລະບົບ. ນີ້ເຫັນບໍ່? ຄືໃນນີ້ມັນຈະມີຢູ່ ດູທັງໝົດເນາະ, ສົມມຸດວ່າເຮົາເບິ່ງເບິດເລີຍ ມັນກໍຈະມີວ່າ Samsung Galaxy A20s ວຽງທຽນລາວ ກຳລັງໃຊ້ງານຢູ່ ຄືໂຕນີ້ເຄື່ອງທີ່ຂ້ອຍໃຊ້ຢູ່ Samsung Galaxy A20s ວຽງທຽນລາວ ອັນນີ້ 3 ຊົ່ວໂມງ ນີ້ມັນຈະແຈ້ງເຕືອນອັນໂຕເກົ່ານີ້ແຫຼະ. ແລ້ວກໍ PC Windows ບ້ານນາເຫຼົ່າໃຕ້ ລາວເນາະ ກໍຈະບອກວ່າໃຊ້ເມື່ອວານນີ້ເວລາ 9 ໂມງ 16 ນາທີ ກໍຈະລະບຸໃຫ້. ຖ້າໃນກໍລະນີທີ່ເຮົາບໍ່ຢາກໃຫ້ມັນເຊື່ອມຕໍ່ຢູ່ນີ້ ເຮົາກໍຄລິກຢູ່ໃນປຸ່ມສາມອັນນີ້ ແລ້ວເຮົາກໍອອກຈາກລະບົບ ມັນກໍຈະປິດໄປ. ອັນນີ້ Galaxy A20s ໃຊ້ວັນທີ 24 ພຶສຈິກາຍົນເນາະ ເວລາ 21 ໂມງ 46 ນາທີ. ສົມມຸດເຮົາເອົາອອກໄປ ນີ້ມັນກໍຈະອອກໄປແລ້ວ ມັນກໍຈະລະບຸຢູ່ນີ້. ຖ້າອອກທັງໝົດ ສະແດງວ່າມັນຈະອອກຈາກລະບົບໄປເລີຍ. ສຳລັບຄລິບນີ້ຈົບພຽງເທົ່ານີ້ເນາະ.